ສະບາຍດີທຸກຄົນ ສະບາຍດີແລ້ວກໍສະຫວັດດີໝົດທຸກຜູ້ທຸກຄົນ. ຫຼັງຈາກເຮົາລົງຄລິບມື້ນັ້ນຝົນຕົກໄປເນາະ ຜ່ານມາກໍປະມານ 9 ວັນແລ້ວເນາະທຸກຄົນເນາະ. ດອກດາວເຮືອງນີ້ເພິ່ນກໍເກັບເກືອບທຸກວັນເລີຍເດີທຸກຄົນ ເກັບຊ່ວງເຢັນ ຊ່ວງເຢັນລະຈະບໍ່ຫ່ຽວປານໃດເນາະ ຄັນຊ່ວງສາຍລະຈະຫ່ຽວ. ເພິ່ນກໍເກັບຊ່ວງເຢັນກັບຊ່ວງເຊົ້າເນາະ ແບບບໍ່ມີພັກເລີຍນະ ເຮົາກໍເລີຍບໍ່ໄດ້ຖ່າຍຄລິບປານໃດ ບໍ່ມີຄລິບດອກດາວເຮືອງງາມໆປານໃດ. ແລ້ວນັ້ນເພິ່ນດົກອອກລະ ທີ່ມັນແຫ້ງເນາະ ລະເພິ່ນກໍເຜົາ ລະເພິ່ນກໍລົງຕົ້ນອ່ອນໃໝ່ເນາະ. ອັນຝັ່ງຂຽວໆຫັ້ນເປັນຕົ້ນບັກເຜັດເດີທຸກຄົນ. ມື້ນັ້ນຫຼັງຈາກເຮົາລົງໄປເນາະ ທີ່ວ່າເປັນຝົນຕົກຊຸ່ມຊ່ຳຊຸ່ມຊ່ຳນະເນາະທຸກຄົນ ມາລະເດ ທີນີ້ ຕົງນີ້ຕອນນັ້ນເປັນສີນ້ຳຕານເນາະທຸກຄົນ ທີ່ຈິງມັນເປັນສີຂຽວຊະອຸ່ມແລ້ວເດ້ນີ້ທຸກຄົນ ດ້ວຍສາຍຝົນເນາະ ດ້ວຍນ້ຳສາຍຝົນ ກະມີພະລັງຢູ່ເດີ ເຖິງວ່າຈະຕົກໜ້ອຍດຽວກະມີພະລັງແຫ່ງຄວາມຊຸ່ມຊ່ຳເນາະທຸກຄົນ ຂຽວເລີຍ. ເສຍດາຍເພິ່ນມາເຜົາອັນນີ້ກ່ອນເນາະ ບໍ່ຊັ້ນຂຽວໄປນຳກັນ. ເພິ່ນເຜົາເມື່ອວານບໍ ນີ້ແຫຼະ. ແຕ່ກ່ອນໄດ້ຍິນສຽງນົກກະປູດ ກະປູດ ກະປູດແຫຼະທຸກຄົນ ດຽວນີ້ມັນໄປໃສບຸ ບໍ່ຮູ້ເລີຍ ຫຼືວ່າຄົນຈັບໄປວະ. ບັນຍາກາດກໍຈະປະມານນີ້ແຫຼະທຸກຄົນ ມັນກະຊຸ່ມຊ່ຳຈັກໜ້ອຍໜຶ່ງເນາະ ເພາະວ່າຝົນໄດ້ຕົກມາເນາະ. ຝັ່ງນີ້ຄືກັນກໍ ຝັ່ງອີກດິນຕອນໜຶ່ງເນາະ ອີກສວນໜຶ່ງ ກໍໄດ້ຂຽວຊະອຸ່ມເນາະ ຕອນນັ້ນຫັ້ນຈະເປັນສີນ້ຳຕານເບິດ ບໍ່ວ່າໝ່ອງໃດເນາະ ຕົ້ນໄມ້ກໍເປັນສີນ້ຳຕານ ດ້ວຍພະລັງແຫ່ງສາຍນ້ຳເນາະ ໜ້ອຍດຽວໜຶ່ງເດ້ທຸກຄົນ ບໍ່ແມ່ນຫຼາຍເດ້ ມື້ດຽວແຕ່ຕົກປອຍໆແບບຊີ້ນະ ມັນກໍສາມາດເຮັດໃຫ້ພືດຜັກຂຽວຊະອຸ່ມໄດ້ເນາະ ກໍຈະປະມານນີ້ແຫຼະ. ຂອງເຮົາຄືກັນກໍ ຕົ້ນໄມ້ໃບຫຍ້າ ຜັກນາງອັງຮາຂອງເຮົາ ກໍເລີ່ມລະ ເລີ່ມຊິໄດ້ກິນອີກລະ ບັກເລັ່ນເຮົາ ບັກເຂືອເທດເນາະ. ຜູ້ໃດຮູ້ບໍ່ເນາະວ່າອັນໂກໂກໂດນະ ອາໂກໂກໂດ ອາໂວຄາໂດນີ້ນະ ຈັກປີເນາະໄດ້ກິນນີ້ ມາເຂົ້າ 2 ປີແລ້ວເດ້ນີ້ທຸກຄົນ ເຂົ້າ 2 ປີແລ້ວນີ້ ຈັກປີເນາະຊິໄດ້ກິນລູກກິນຜົນມັນນີ້ນະ. ຄລິບນີ້ກໍບໍ່ມີຫຍັງຫຼາຍດອກທຸກຄົນ ມາຖ່າຍອັດຄລິບໃຫ້ຊົມບັນຍາກາດ ປຽບທຽບເນາະ ທີ່ວ່າມື້ນັ້ນຝົນໂປຍປາຍມາແລ້ວມັນຍັງເປັນສີນ້ຳຕານຢູ່ກໍ ເດີ່ນຕົງນີ້ ມັນເປັນສີນ້ຳຕານ ເດີ່ນເນາະ ເພິ່ນເອີ້ນວ່າເດີ່ນ ດຽວນີ້ເພິ່ນເອີ້ນວ່າເດີ່ນເນາະ ເດີ່ນຫຍ້າ. ຈາກທີ່ວ່າເປັນສີນ້ຳຕານເນາະ ກໍສາມາດແບບຟື້ນຂຶ້ນມາຂຽວຊະອຸ່ມໄດ້ ດ້ວຍແຮງສາຍນ້ຳຂອງຝົນ. ຄລິບນີ້ກໍສ່ຳນີ້ເດີທຸກຄົນ ຄລິບໜ້າເຈີກັນໃໝ່. ຂອບຄຸນທຸກກຳລັງໃຈ ຂອບຄຸນທຸກກຳລັງແຮງໃຈເດີ ທີ່ແວະມາທັກທາຍໃຫ້ກຳລັງໃຈອີສາວນ້ອຍສະຕໍຣີ ຂອບຄຸນມາກມາຍ.